ໂອ້ຍ ໄດ້ຄູ່ບາດເນາະ ມ່ວນອີ່ຫຼີມື້ນີ້ຫາ ມ່ວນ ມ່ວນ ມ່ວນ. ພຸ້ນ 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 ປາ ສີ່ຫ້າໂຕພຸ້ນ ພຸ້ນ ຄັກອີ່ຫຼີພີ່ນ້ອງ. ໂອ້ ຊິຊູມໃຫ້ເບິ່ງ ພຸ້ນ ພຸ້ນ ພຸ້ນ. ພຸ້ນ ອອກຊ້ຳເນາະ. ກາບສະບາຍດີ ແລະກະສະຫວັດດີພີ່ນ້ອງສູ່ຜູ້ສູ່ຄົນ ໃນບັນຍາກາດຍາມສວຍມື້ນີ້. ຄືນນີ້ກໍຝົນໄດ້ຕົກລົງມາພີ່ນ້ອງ ມື້ນີ້ໝົດມື້ໝົດເວັນພີ່ນ້ອງ ກໍຢູ່ທົ່ງໄຮ່ທົ່ງນາ. ມື້ນີ້ອອກມາໄຖນາ ໄຖຫວ່ານເຂົ້າພີ່ນ້ອງ ມາເບິ່ງນ້ຳເຕັມໝົດໄຮ່ນານີ້ພີ່ນ້ອງເອີຍ. ມື້ນີ້ນ້ຳແຕກແກ່ງເລີຍພີ່ນ້ອງ. ມາເບິ່ງດູທຸກຄົນ ຕອນນີ້ພິລຶກພິລ່ຳເລີຍພີ່ນ້ອງເອີຍ. ນ້ຳນີ້ຈັກມາແຕ່ໃສ ເຊົ້ານີ້ຍັງບໍ່ມີຮອດນ້ຳ ຕົກມາຕອນສວຍ ບາດນີ້ເຕັມຝັ່ງເລີຍ ເປັນນ້ຳຫ້ວຍພີ່ນ້ອງ ຫ້ວຍສຸຍຫ້ວຍຂາວ ນ້ຳໄຫຼລົງໃສ່ອ່າງສຸຍພີ່ນ້ອງ ກະເປັນນ້ຳຫ້ວຍຂາວນີ້ແຫຼະພີ່ນ້ອງ. ນ້ຳກະກະດັກກະດໍອີ່ຫຼີ ນ້ຳ ມາເບິ່ງຂົວນີ້ກະຊິໄປແລ້ວນີ້ ຂົວໄມ້ ຂົວແບບແຕ່ກ່ອນແຕ່ກີ້ພີ່ນ້ອງບ້ານເຮົາ ເພາະວ່າບໍ່ມີຂົວເຫຼັກ ເຮັດໄມ້ ເອົາໄມ້ໄຜ່ບ້ານມັດ ເປັນລຳເປັນລຳພີ່ນ້ອງ ໄຕ່ພໍໄດ້ຂ້າມຟາກ. ເຮັດແນວໃດ ມາເບິ່ງດູນ້ຳທາງນັ້ນພຸ້ນ ຂາວເຕັມໄວ້ໝົດເລີຍພີ່ນ້ອງ. ປີນີ້ພິລຶກພິລ່ຳ ພີ່ນ້ອງຈະເລີນພອນ ເຮັດໄຮ່ເຮັດນາ ປີນີ້ຫາຊິໄດ້ຢູ່ໄດ້ກິນຢູ່ບໍ່ພີ່ນ້ອງເອີຍ. ມາເບິ່ງດູພຸ້ນ ນ້ຳແຕກແກ່ງ ເດືອນ 6 ຝົນຕົກມານ້ຳແຕກແກ່ງ ປີນີ້ພີ່ນ້ອງ ເຄີຍເຫັນຢູ່ບໍ່? ພິລຶກພິລ່ຳ ມາເບິ່ງປູເບິ່ງປາພຸ້ນ ປາໂຕ ພີ່ນ້ອງ ປູປານີ້ຊິໄດ້ກິນຢູ່. ປີແຕ່ເກົ່າກາງ 9 ກາງ 10 ນ້ຳຖ້ວມ ປີນີ້ເດືອນ 6 ພີ່ນ້ອງ. ໂອ້ ແປກສຸດໆເລີຍປີນີ້ຫາ ຂາວໝົດທາງນັ້ນ ໄປບໍ່ໄດ້ ບ່າວຄຳພົງກໍດີ ເພາະວ່າຂ້າມຟາກບໍ່ໄດ້. ຂົວນີ້ກະເພໝົດແລ້ວ ນ້ຳໄຫຼມາເຊົ້ານີ້ກະມາໜ້ອຍໜຶ່ງ ຕົກມາຕອນບ່າຍ ມາເບິ່ງນ້ຳນີ້ ຖ້ວມແລ້ວຂົວນີ້ພີ່ນ້ອງ. ຂາວເບິດທົ່ວໄປເບິດທາງນັ້ນພີ່ນ້ອງເອີຍ. ນ້ຳແກ່ງ ນ້ຳແກ່ງພີ່ນ້ອງ ພິລຶກພິລ່ຳອີ່ຫຼີ. ປາໂຕ ແຫ່ນ້ຳຖ້ວມແລ້ວເດີ ມາເອົາເດີ ແຫ່ໄຟເດີ ແຫ່ນ້ຳຖ້ວມແລ້ວ ຜູ້ເຈົ້າຈັກໄປທາງໃດພີ່ນ້ອງ. ມື້ນີ້ກໍໄດ້ອອກມາໄຖນາພີ່ນ້ອງ ຫວ່ານເຂົ້ານາປີພີ່ນ້ອງ ເຮັດນາຫວ່ານ. ມື້ນີ້ຕອນເຊົ້າອອກມາໄດ້ ແຕ່ວ່າຕອນເມືອພັດຊິເມືອໄດ້ຢູ່ບໍ່ພີ່ນ້ອງ ນ້ຳຖ້ວມໝົດແລ້ວທາງຕອນນີ້ຫາ. ໂອ້ຍ ຈັ່ງແມ່ນສາດແມ່ນຊົງພີ່ນ້ອງເອີຍ. ມາເບິ່ງດູ ຊິໃຫ້ພີ່ນ້ອງເບິ່ງນີ້ ພຸ້ນ ພຸ້ນ ນ້ຳກໍດີ ເຊົ້ານີ້ບໍ່ໄດ້ມີນ້ຳພໍພິລຶກ. ໂອ້ ເຕັ້ນລະ ເຕັ້ນລະພຸ້ນ ປາໂທ ປາຂຶ້ນເດີພີ່ນ້ອງ ມື້ນີ້ຖືກປາໂລດ ສາມສີ່ໂຕ ນີ້ ຂອງມັນຈະຂຶ້ນບ່ອນພາຍນີ້ເດ້ ມັນຂຶ້ນນ້ຳແຫ້ງນີ້ ມັນກໍມາວຽນນີ້ ໂອ້. ແມງເນັດຫັ້ນ ຄັນມັນເຂົ້າກໍມັນໄດ້ໂຕໃຫຍ່ເນາະ ແມງເນັດຮະ. ໄດ້ແບບນີ້ກໍມ່ວນແລ້ວ ໄດ້ແບບນີ້ ບໍ່ສະດຸ້ງໃຫຍ່ວ່າຊິລະຕຶກຄັກວ່າຊິ. ປານ້ອຍໄດ້ຈົນໝົດຄູ່ໂຕເຈົ້າເນາະ. ມື້ວານນີ້ໄດ້ບໍ່ກະແບະໜຶ່ງວານນີ້? ແບບນີ້ແຫຼະພີ່ນ້ອງເອີຍ ບ້ານໄຮ່ບ້ານນາ ຝົນຕົກມາ ນ້ຳຫຼາຍ ມາຕຶກປູຕຶກປາກິນແບບບ້ານໄຮ່ບ້ານນາເຮົາພີ່ນ້ອງ. ຄວາມສຸກຢູ່ແບບນີ້ແຫຼະພີ່ນ້ອງ. ບາງຄົນກໍບໍ່ໄດ້ກິນເຂົ້າກິນນ້ຳ ປາຂຶ້ນຫຼາຍ ມ່ວນ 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 ມ່ວນ. ມື້ນີ້ກໍນ້ຳບົກແລ້ວ ເປັນມື້ທີສາມ ມື້ນີ້ຫັ້ນບົກແລ້ວພີ່ນ້ອງ. ຕອນແລງນີ້ແຮງຂຶ້ນຄັກ ຕອນແລງນີ້ຫາ. ນີ້ໆໆໆ ຖືກແລ້ວຫັ້ນ ຖືກແລ້ວ ຖືກແລ້ວຫັ້ນ ຖືກແລ້ວ. ຢູ່ຄົນລະຂ້າງ ຂຶ້ນທາງນັ້ນກໍຖືກ ຂຶ້ນທາງນີ້ກໍຖືກ ພີ່ນ້ອງເອີຍ. ໂອ້ຍ ຈັ່ງແມ່ນມ່ວນຢູ່ບ້ານໄຮ່ບ້ານນາເຮົາ ມ່ວນຫຼາຍ ມ່ວນຫຼາຍ. ບໍ່ທັນມັນ ບໍ່ທັນມັນ. ປາກະບອກພຸ້ນ ໂອ້ຍ ເຕັ້ນໄປໝົດແລ້ວ ພຸ້ນ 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 ຫັ້ນ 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 ຫັ້ນ. ປາໂຕ ໄດ້ສາມໂຕບາດນີ້ຫັ້ນ. ຫັ້ນ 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 ໄປອີກແລ້ວ ລອດແລ້ວ ສະດຸ້ງຂາດ. ບໍ່ແມ່ນປາເຮົານັ້ນ ປາມັນເຂົ້າມາຊື່ໆດອກ. ປາລົດຫຼາຍປີນີ້ເນາະ. ພຸ້ນ ສອງໂຕ ປາ ແບບນີ້ບໍ່ກິນເຂົ້າກໍໄດ້ແລ້ວມື້ນີ້ເນາະ. ອີ່ມແລ້ວ ອີ່ມນຳປານີ້ມື້ນີ້. ພຸ້ນ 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 ຖືກແລ້ວພຸ້ນ. ໂອ້ ໂຕເປັນຕາມ່ວນແທ້. ຂ້ອຍຊິມາເອົາສະດຸ້ງບໍ່ ມາຕຶກມື້ນີ້ບໍ່. ນີ້ຕຶກນີ້ເນາະ ຈັກກະໄດ້ນີ້ຮະ ສະຫຼາມນັ້ນນີ້ຮະ. ແຕ່ເກົ່ານີ້ບ່ອນແມງນິດນີ້ລະເລິກ ດຽວນີ້ລະເລິກ ແຕ່ເກົ່າຫັ້ນນີ້ໄປຕຶກໄດ້ເນາະ. ໂອ້ ພຸ້ນ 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 ຖືກແລ້ວ. ໂອ້ຍ ຊ່າງມ່ວນແທ້ເດ. ພຸ້ນ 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 ປາ ສີ່ຫ້າໂຕພຸ້ນ ພຸ້ນ ຄັກອີ່ຫຼີພີ່ນ້ອງ. ໂອ້ ຊິຊຸມໃຫ້ເບິ່ງ ພຸ້ນ ພຸ້ນ ພຸ້ນ. ພຸ້ນ ອອກຊ້ຳເນາະ. ມາເບິ່ງເພິ່ນຕຶກສະດຸ້ງມື້ນີ້ພີ່ນ້ອງ ເພິ່ນກໍເອົາປາໃຫ້. ໂອ້ຍ ພຸ້ນພີ່ນ້ອງເອີຍ ເພິ່ນເກັບປາໃຫ້ມື້ນີ້ ຈັ່ງແມ່ນດີຫຼາຍພີ່ນ້ອງ. ຂອບມົກຂອບໃຈເດີ ຜູ້ທີ່ເອົາປາໃຫ້ກໍດີ ຂອບໃຈ ຂອບໃຈ. ປີກາຍນີ້ນ້ຳບົກລົງໄປຢູ່ພຸ້ນ ປາຕົກແຕກຈ້າ. ບໍ່ ນີ້ກໍໄດ້ ຈັກໜ້ອຍມັນບົກ ຈັກໜ້ອຍຂອງມັນຢາກລົງຫອມດຽວເດ້. ພວກຕຶກແຮ່ບ້ານເຊືອກບໍ່ ໄດ້ໂຕໜຶ່ງເນາະ. ໂອ້ ປີແຕ່ເກົ່າຄົນຕຶກແຮ່ຫຼາຍ ປີນີ້ບໍ່ມີ. ແຮ່ບໍ່ເກີນແຕ່ 10 ໂມງມື້ຄືນນີ້. ເບິ່ງ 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 ໄປເບິ່ງປາເພິ່ນກ່ອນ ໄດ້ຫຼາຍປານໃດ. ຕຶກວາງເຊົ້ານີ້ພີ່ນ້ອງ ອອກມາເຊົ້ານີ້ ນ້ຳບົກແລ້ວມື້ນີ້ກໍດີ. ໂອ້ ເຫັນແລ້ວບໍ່ທຸກຄົນ? ນີ້ໃສແຫຼະ ຂ້ອຍຊິຊຸມໃຫ້ເບິ່ງ. ຜູ້ ປາກະບອກ ປາກະບອກ ບໍ່ມີເດີ ປາກະບອກນີ້ອຶດເດີ ບາງບ່ອນພີ່ນ້ອງ. ມີບ້ານຂ້ອຍນີ້ ນ້ຳໄຫຼຈາກອັນຫ້ວຍຂາວນີ້ລົງອ່າງສຸຍພີ່ນ້ອງ ມາຕຶກມື້ນີ້ກໍໄດ້ຫຼາຍເຕີບ. ຜູ້ ອໍ ໂຕ ພໍດີປີ້ງຕອນເຊົ້າພີ່ນ້ອງ. ປາກະບອກຂີ້ຂົມບໍ່ໄດ້ອອກ ໄດ້ຂີ້ນີ້ມັນຈັ່ງແຊບ ຄັນເອົາອອກແລ້ວມັນບໍ່ແຊບ. ພໍດີຂົມໆໂລດພີ່ນ້ອງ ກ້ອຍແຈ່ວໝາກພິກຄັກໆ. ໂອ້ ກິນກັບຫ້ວຍນີ້ແຮງແຊບພີ່ນ້ອງ ມາດັງໄຟຢູ່ນີ້ໂລດ ໃສ່ກັນໂລດ. ປາ ຄັກຫຼາຍ. ມາເບິ່ງນ້ຳມື້ນີ້ກໍເລີ່ມບົກລົງແລ້ວ. ປາເລີ່ມຂຶ້ນແລ້ວພີ່ນ້ອງ ມື້ນີ້ຫາ ເພາະວ່ານ້ຳບົກເລີຍ ມັນລົງຫອມດຽວ ປາກໍດີ. ແຫເພິ່ນກໍເອົາແຕ່ຄືນນີ້ແຫຼະ ຕອນນີ້ກໍສວາຍເຕີບແລ້ວ ເພິ່ນກໍເມືອເຮັດວຽກເຮັດງານແລ້ວ. ພຸ້ນແຫຼະ ຊ່ວງບ່າຍໆຈັກໜ່ອຍ ມັນກໍເລີ່ມຂຶ້ນແລ້ວພີ່ນ້ອງ ເພາະວ່າຕອນກາງເວັນມັນກໍຊິໄດ້ຢຸດກ່ອນ ປາກໍດີ. ເທື່ອລະໂຕສອງໂຕ ເທື່ອລະໂຕສອງໂຕ ເກັບໄປ ເກັບໄປ ຫຼາຍເທື່ອເກັບກໍໄດ້ຫຼາຍ. ປາຊ່ວງນີ້ກໍຢາກອຶດແດ່ພີ່ນ້ອງ ຂອງຢູ່ຂອງກິນກໍດີ ເພາະວ່ານ້ຳຫາກັດມາຊຸດແລກພີ່ນ້ອງ ນ້ຳກໍດີ. ປີນີ້ເດືອນ 6 ເປັນຄັ້ງແລກ ເປັນປີທຳອິດ ປີນີ້ຫັ້ນ ປີແຕ່ເກົ່າກໍເດືອນ 9 ເດືອນ 10 ປີນີ້ເດືອນ 6 ພີ່ນ້ອງ. ໂອ້ຍ ພິລຶກພິລ້ຳເລີຍປີນີ້ຫາ ນ້ຳເຕັມຝັ່ງແຕກແກ່ງພີ່ນ້ອງ. ຕອນນີ້ກໍປະມານ 3 ມື້ແລ້ວ ກໍໄດ້ບົກລົງແດ່ແຫຼະ ຕອນນີ້ກໍດີ. ໂອ້ຍ ໄດ້ຄູ່ບາດເນາະ ມ່ວນອີ່ຫຼີມື້ນີ້ຫາ ມ່ວນ ມ່ວນ ມ່ວນ. ຄລິບມາຮອດນີ້ກໍຊິໄດ້ຈົບສ່ຳນີ້ກ່ອນພີ່ນ້ອງ ຂໍກາບຄຳວ່າສະບາຍດີ. ພຸ້ນ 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 ປາ ສີ່ຫ້າໂຕພຸ້ນ ພຸ້ນ ຄັກອີ່ຫຼີພີ່ນ້ອງ. ໂອ້ ຊິຊູມໃຫ້ເບິ່ງ ພຸ້ນ ພຸ້ນ ພຸ້ນ.